ສະບາຍດີທ່ານຜູ້ຊົມທຸກໆທ່ານ, ພົບກັນອີກແລ້ວກັບລາຍການສຽງແຄນລາວຂ່າວປະເສີດ. ຂ້າພະເຈົ້າຄືແສງທອງ ແສງທິບ. ວັນນີ້ຂ້າພະເຈົ້າມີລາຍການພິເສດທີ່ຈະມາແບ່ງປັນກັບທ່ານຜູ້ຊົມ. ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງຊີວິດຂອງຊາຍໜຸ່ມຄົນລາວຄົນໜຶ່ງທີ່ໄດ້ຕິດຕາມຄວາມຝັນຂອງຕົນ. ຂ້າພະເຈົ້າຫວັງວ່າເລື່ອງນີ້ຈະເຮັດໃຫ້ທ່ານຜູ້ຊົມມີກຳລັງໃຈຕໍ່ສູ້ເພື່ອຄວາມຝັນຂອງທ່ານຈະເປັນຈິງ. ທ່ານຜູ້ນີ້ເປັນຄົນລາວອາເມລິກັນຄົນທຳອິດທີ່ໄດ້ຮັບປະລິນຍາຕີຈາກມະຫາວິທະຍາໄລ Southwestern Adventist University ທີ່ລັດເທັກຊັສ. ບໍ່ດົນມານີ້ ຂ້າພະເຈົ້າໄດ້ມີໂອກາດໄປຮ່ວມງານຮັບປະລິນຍາຂອງລາວ, ຊຶ່ງເຮັດໃຫ້ຂ້າພະເຈົ້າມີຄວາມພາກພູມໃຈໃນຕົວລາວ, ເພາະເຫັນແກ່ຄວາມພະຍາຍາມທີ່ຢາກຈະສ້າງສາບ້ານເມືອງຂອງລາວ. ນັກສຶກສາຊັ້ນດຽວກັນ ແລະ ທັງມະຫາວິທະຍາໄລ ໄດ້ບໍລິຈາກເງິນເປັນຈຳນວນເກີນ 20,000 ດອນລາ ເພື່ອໄປສ້າງໂຮງຮຽນ ແລະ ຄຣິສຕະຈັກໃນປະເທດລາວ. ເອົາລະ, ຂໍໃຫ້ເຮົາໄປເບິ່ງວ່າຊາຍໜຸ່ມຄົນນີ້ເປັນໃຜ. ຊາຍໜຸ່ມຄົນນີ້ເກີດໃນປີ 1983 ທີ່ບ້ານທ່າສົມມໍ ເມືອງໄຊທານີ ແຂວງວຽງຈັນ. ຍ້ອນສະພາບຄວາມຈຳເປັນທາງດ້ານຄອບຄົວ ແລະ ສະພາບຄວາມຈຳເປັນໃນອີກຫຼາຍດ້ານ, ໃນປີ 1985 ຄອບຄົວຂອງລາວຈຶ່ງໄດ້ຕັດສິນໃຈອອກຈາກບ້ານ ແລະ ອົບພະຍົບມາຢູ່ສູນນາໂພ ທີ່ປະເທດໄທ. ຊາຍໜຸ່ມຄົນນີ້ມີຊື່ວ່າ ສຸລະໄຊ ສີຫາວົງ ຫຼື ກັອກ, ເຊິ່ງເປັນຊື່ທີ່ຮູ້ຈັກກັນດີໃນບັນດາໝູ່ສະໜິດ ແລະ ຄົນໃກ້ຄຽງຂອງລາວ. ກັອກ ແລະ ຄອບຄົວຂອງລາວໄດ້ໃຊ້ຊີວິດຢູ່ໃນສູນອົບພະຍົບເປັນເວລາ 6 ປີ. ທ່ານຜູ້ຊົມທີ່ເຄີຍຢູ່ສູນອົບພະຍົບກໍຄົງຮູ້ດີວ່າຊີວິດຢູ່ໃນສູນນັ້ນລຳບາກພຽງໃດ. ແຕ່ເຖິງແມ່ນປະເຊີນກັບຄວາມທຸກຍາກລຳບາກ, ຄວາມຂາດເຂີນໃນຄອບຄົວ, ຄອບຄົວນີ້ກໍບໍ່ເຄີຍທໍ້. ພວກເຂົາສູ້, ສູ້ມາຕະຫຼອດ, ບໍ່ຍອມລະຖິ້ມຄວາມເຊື່ອຂອງເຂົາ. ແລະ ຂະນະທີ່ພວກເຂົາອາໄສຢູ່ໃນສູນ, ພວກເຂົາໄດ້ຄົ້ນພົບສິ່ງທີ່ມີຄ່າທີ່ສຸດໃນຊີວິດສິ່ງໜຶ່ງ, ອັນຊຶ່ງໄດ້ເຮັດໃຫ້ຊີວິດຂອງເຂົາປ່ຽນແປງໄປຕະຫຼອດການ. ສິ່ງນັ້ນກໍຄືການທີ່ເຂົາມາພົບກັບພະເຢຊູຄຣິດ ແລະ ໄດ້ຮຽນຮູ້ກ່ຽວກັບພະອົງ. ຄອບຄົວສີຫາວົງໄດ້ຮັບເຊື່ອພະເຈົ້າ ແລະ ຮັບໃຊ້ພະອົງມາຕັ້ງແຕ່ສະໄໝຢູ່ສູນອົບພະຍົບ. ມີຫຼາຍຄົນເຍາະເຍີ້ຍ ແລະ ພະຍາຍາມເຮັດໃຫ້ພວກເຂົາປະຖິ້ມຄວາມເຊື່ອຂອງພວກເຂົາ, ແຕ່ພວກເຂົາກໍບໍ່ເຄີຍລະຖິ້ມພະເຈົ້າໄປ. ຫຼັງຈາກທີ່ໄດ້ຢູ່ສູນອົບພະຍົບເປັນເວລາຫຼາຍປີ, ໃນທີ່ສຸດພະເຈົ້າກໍໄດ້ນຳພວກເຂົາອອກຈາກສູນ ມາຕັ້ງຖິ່ນຖານຢູ່ປະເທດສະຫະລັດອາເມລິກາ. ທ່ານຜູ້ຊົມທີ່ຢູ່ສະຫະລັດອາເມລິກາກໍຄົງຮູ້ດີວ່າ ການຕັ້ງຖິ່ນຖານໃໝ່ໃນປະເທດນີ້ບໍ່ແມ່ນເລື່ອງງ່າຍໆ, ແຕ່ຄອບຄົວສີຫາວົງກໍບໍ່ເຄີຍລະລືມພະເຈົ້າ, ໄດ້ຕິດຕາມພະເຈົ້າມາຕະຫຼອດ. ກັອກໄດ້ເຕີບໂຕມາໃນຄອບຄົວທີ່ເຊື່ອພະເຈົ້າ. ພໍ່ແມ່ຂອງລາວໄດ້ເວົ້າວ່າ ການສ້າງພື້ນຖານຄວາມເຊື່ອໃນພະເຈົ້າໃຫ້ກັບລູກນັ້ນ ເປັນສິ່ງທີ່ສຳຄັນຫຼາຍ. ແຕ່ວ່າການລ້ຽງດູເອົາໃຈໃສ່ລູກນັ້ນບໍ່ແມ່ນເລື່ອງງ່າຍ. ພໍ່ ແລະ ແມ່ຕ້ອງໄດ້ອິດເມື່ອຍ, ປະສົບກັບຄວາມລຳບາກ ແລະ ເສຍສະຫຼະຫຼາຍສິ່ງຫຼາຍຢ່າງເພື່ອລູກ. ຂ້ານ້ອຍກັບພໍ່ເພິ່ນນີ້ກໍໄດ້ທຸ່ມທັງເວລາ, ທັງກຳລັງໃຈ, ທັງຊັບສົມບັດໃຫ້ລູກ. ໂຮງຮຽນລັດຖະບານກໍມີ, ມີອາຫານຟຣີ, ແຕ່ສະພາບແວດລ້ອມ ລູກຂ້ານ້ອຍເປັນຜູ້ຊາຍ ຢ້ານໄປບໍ່ລອດ. ຂ້ານ້ອຍຈຶ່ງເອົາລູກຊາຍໄປເຂົ້າໂຮງຮຽນເອກະຊົນ ຄືໂຮງຮຽນຄຣິສຕຽນໄຮສະຄູ ແຕ່ໄດ້ຈ້າງພີ່ນ້ອງ, ແຕ່ລະເທີມນີ້ຕ້ອງໄດ້ງັດອອກມາໃສ່ເປັນພັນ. ແຕ່ກະຢ່າ, ຂ້ານ້ອຍກໍໄດ້ທຸ່ມເອົາໃຫ້ລູກ, ແຕ່ປະຢັດທັງຄອບຄົວ, ຄືລົດກະບໍ່ມີບຽວ ວ່າຂີ່ລົດອີ່ຫ້າງ ກະຢ່າມັນ. ເພາະວ່າເມື່ອເວລາລູກເຮົາຢູ່ໃນໄຮສະຄູຫັ້ນ ມັນສຳຄັນ, ມີແຕ່ 4 ປີເທົ່ານັ້ນ. ເພາະສະນັ້ນ ພວກຂ້ານ້ອຍຈຶ່ງທຸ່ມເອົາໂຕນີ້ກ່ອນ ໃຫ້ລາວລອດກ່ອນ. ບໍ່ແມ່ນມີແຕ່ພໍ່ແມ່ເທົ່ານັ້ນທີ່ລຳບາກ, ລູກທຸກຄົນໃນຄອບຄົວກໍລຳບາກເຊັ່ນກັນ. ທ້າວກັອກໄດ້ອອກຈາກບ້ານໄປຢູ່ໂຮງຮຽນກິນນອນຂອງເອກະຊົນ ຕັ້ງແຕ່ລາວໄດ້ອາຍຸ 16 ປີ. ລາວອາໄສຢູ່ໂຮງຮຽນກິນນອນ ຈົນລາວຮຽນຈົບມະຫາວິທະຍາໄລໃນປີ 2008. ສິ່ງທີ່ກັອກນັ້ນເຮັດໃຫ້ພໍ່ແມ່ພູມໃຈຄືວ່າ ຮູ້ຈັກປະຢັດ ແລະກໍເຊື່ອຟັງນາຍ ແລະກໍມີເຫດມີຜົນ. ສິ່ງທີ່ຂ້ານ້ອຍດີທີ່ສຸດຄືວ່າ ກັອກລາວນີ້ເປັນຄົນທີ່ວ່າຈະໄດ້ຮັບໃຊ້ພະເຈົ້າ. ກັອກຕ້ອງມີຄວາມອົດທົນຫຼາຍໃນການໃຊ້ຊີວິດຢູ່ໃນຫໍພັກ, ຄິດຮອດບ້ານ, ຮອດພໍ່ຮອດແມ່ຍາມໃດ ກໍຕ້ອງອົດເອົາໄວ້, ອົດຈົນກວ່າໂຮງຮຽນມີວັນຢຸດ, ແລ້ວຈຶ່ງເດີນທາງມາຢາມບ້ານ, ມາຢາມພໍ່ຢາມແມ່. ກັອກເປັນຄົນຕັ້ງໃຈຮຽນຫຼາຍ. ລາວເຄີຍມີຄວາມຫວັງວ່າ ລາວຢາກຈະເປັນຄູ, ເປັນອາຈານສອນ ແລະ ມື້ໜຶ່ງ ລາວໄດ້ຍິນສຽງຂອງພະເຈົ້າເອີ້ນລາວ. ລາວໄດ້ຍິນສຽງຂອງພະເຈົ້າຕັດໃນຈິດໃຈຂອງລາວວ່າ, ກອກ, ເຈົ້າຕ້ອງເປັນຄູສອນ. ໃຫ້ເຮົາມາເບິ່ງວ່າເລື່ອງນີ້ເກີດຂຶ້ນໄດ້ແນວໃດ. ກອກ ຫຼືວ່າ ສຸລະໄຊ ໄດ້ໃຊ້ຊີວິດໄວເດັກຂອງລາວທີ່ສູນອົບພະຍົບ ແລະ ລາວກໍບໍ່ມີໂອກາດກັບໄປຢ້ຽມຢາມບ້ານເກີດຂອງລາວຈັກເທື່ອ ຈົນກວ່າລາວໄດ້ 22 ປີ. ໃນປີ 2006 ເມື່ອກອກກຳລັງຮຽນຢູ່ມະຫາວິທະຍາໄລປີທີ 3 ລາວຄິດຢາກໄປຢ້ຽມຢາມບ້ານເກີດ ຫຼື ຖິ່ນກຳເນີດຂອງລາວ, ລາວເລີຍຕັດສິນໃຈໄປ. ກອກໄດ້ເດີນທາງຂຶ້ນເໜືອລ່ອງໃຕ້ທົ່ວທັງປະເທດໄທ ແລະ ປະເທດລາວ ເພື່ອຊ່ວຍເຫຼືອພີ່ນ້ອງທີ່ມີຄວາມຫຍຸ້ງຍາກ ແລະ ຊຸມຊົນອະນາຖາ. ສິ່ງນີ້ໄດ້ເຮັດໃຫ້ລາວສຶກສາຮຽນຮູ້ກ່ຽວກັບຊີວິດຂອງເຂົາ ແລະ ຮຽນຮູ້ກ່ຽວກັບຄວາມລຳບາກຂຶ້ນຕື່ມ. ຈາກການທີ່ໄດ້ສຳຜັດກັບຄົນເຫຼົ່ານີ້, ລາວຮູ້ສຶກວ່າພະເຈົ້າໄດ້ຮ້ອງລາວໃຫ້ມາພົບກັບພວກເຂົາ, ໃຫ້ເຫັນເຖິງຊີວິດການເປັນຢູ່ຂອງເຂົາ, ໃຫ້ນຳພວກເຂົາມາພົບແສງສະຫວ່າງ ແລະ ພະຜູ້ຊ່ວຍໃຫ້ລອດ ແລະ ພົບຊີວິດນິລັນ. ສິ່ງນີ້ເລີຍເຮັດໃຫ້ລາວຕັດສິນໃຈ ແລະ ຕັ້ງເປົ້າໝາຍໃນຊີວິດວ່າ ລາວຈະຢູ່ເພື່ອຮັບໃຊ້, ຢູ່ເພື່ອຮັບໃຊ້ພະເຈົ້າ ແລະ ສອນຄົນທັງຫຼາຍໃຫ້ຮູ້ເຖິງພະຜູ້ຊ່ວຍໃຫ້ລອດ ແລະ ຄວາມຮັກຂອງພະອົງທີ່ມີຕໍ່ເຂົາ. ເມື່ອລາວກັບມາຮອດອາເມລິກາ, ລາວກໍຕັ້ງໃຈຮຽນຈົນຈົບ ແລະ ລາວກໍເປັນຄົນລາວຄົນແລກທີ່ຮຽນຈົບຈາກມະຫາວິທະຍາໄລ Southwestern Adventist University. ແຕ່ກ່ອນທີ່ລາວຈະຈົບ, ລາວໄດ້ເລົ່າປະສົບການທີ່ລາວພົບທີ່ປະເທດລາວໃຫ້ແກ່ໝູ່ເພື່ອນ ແລະ ທາງໂຮງຮຽນຟັງ, ຈົນເຮັດໃຫ້ພວກເຂົາເກີດມີຄວາມຢາກຊ່ວຍເຫຼືອປະເທດລາວ. ເພື່ອນຮ່ວມຊັ້ນຮຽນດຽວກັນກັບລາວ ແລະ ທາງໂຮງຮຽນໄດ້ບໍລິຈາກເງິນເປັນຈຳນວນຫຼາຍກວ່າ 20,000 ໂດລາ ເພື່ອຊ່ວຍສ້າງໂຮງຮຽນ ແລະ ໂບດໃຫ້ແກ່ຄົນອະນາຖາຢູ່ທີ່ປະເທດບ້ານເກີດຂອງລາວ, ນັ້ນຄືປະເທດລາວນັ້ນເອງ. ຂ້ານ້ອຍດີໃຈທີ່ລູກຂ້ານ້ອຍຮັກຄົນລາວ, ຮັກພະເຢຊູ, ຮັກພໍ່ແມ່. ຮູ້ສຶກດີໃຈ ເພາະເຮົາເປັນຕົວແທນຂອງປະເທດຂອງເຮົາ ແລ້ວກໍການມາຮຽນໜັງສືຢູ່ນີ້ ເຮົາໄດ້ເວົ້າເລື່ອງລາວໃຫ້ເຂົາຟັງ ແລ້ວເຂົາກໍເລີຍດີໃຈ ແລະ ເຂົາເລີຍຊ່ອຍເຫຼືອປະເທດຂອງເຮົາ. ການສຶກສາມັນເປັນສິ່ງທີ່ສຳຄັນ ເພາະວ່າຄັນເຮົາມີຄວາມຮູ້ ມັນເປີດປະຕູໃຫ້ເຮົາຫຼາຍບ່ອນ ແລະ ເຮົາສາມາດເຮັດຫຍັງກໍໄດ້ ຄັນເຮົາເອົາໃຈໃສ່ ແລະ ເຮົາສາມາດເອົາຄວາມຮູ້ເຮົາມາຊ່ອຍຄົນກໍໄດ້. ພໍກັບມາຈາກການສ້າງໂບດ ແລະ ໂຮງຮຽນແລ້ວ, ທ່ານອາຈານສຸລະໄຊ ຫຼື ອາຈານກອກ ກໍຈະໄດ້ໄປສອນຢູ່ປະເທດເກົາຫຼີເປັນເວລາ 2 ປີ ເພາະທ່ານໄດ້ຖືກຈອງຕົວໄວ້ແລ້ວ. ຫຼັງຈາກນັ້ນຈຶ່ງຈະໄດ້ກັບມາຮັບໃຊ້ພະເຈົ້າທີ່ປະເທດສະຫະລັດອາເມລິກາກັບພີ່ນ້ອງຄົນລາວຂອງພວກເຮົາອີກຄັ້ງໜຶ່ງ. ນີ້ຄືຊີວິດຂອງໜຸ່ມລາວຄົນໜຶ່ງທີ່ໄດ້ຕິດຕາມຄວາມຝັນຂອງຕົນຈົນພົບຄວາມສຳເລັດ ແລະ ສິ່ງລ້ຳຄ່າ. ແຕ່ຄວາມຝັນຂອງລາວກໍບໍ່ໝົດແຕ່ພຽງເທົ່ານີ້. ລາວຍັງມີຄວາມຝັນອີກຫຼາຍທີ່ລາວຕ້ອງຕິດຕາມຫາ ແລະ ລາວເອງກໍຕ້ອງຍອມຈາກພໍ່ແມ່, ຈາກເອື້ອຍອ້າຍນ້ອງ ເພື່ອໄປຕິດຕາມຫາຄວາມຝັນເຫຼົ່ານີ້. ຂ້າພະເຈົ້າຫວັງວ່າເລື່ອງທີ່ກ່າວມານີ້ຈະໜູນໃຈທ່ານຜູ້ຊົມໃຫ້ສະໜັບສະໜູນລູກຫຼານຂອງພວກເຮົາ ບຸກບືນເອົາໃຈໃສ່ໃນການສຶກສາຂອງພວກເຂົາ ເພື່ອສັງຄົມລາວຂອງພວກເຮົາຈະກ້າວໜ້າ ແລະ ເທົ່າທຽມຊາວໂລກເຂົາ. ຂໍພະເຈົ້າອວຍພອນ.